ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສຳລັບຕອນເຊົ້າມື້ນີ້ເຮົາກິນເຂົ້າກິນນ້ຳກັນແລ້ວ. ແມ່ນ. ເຮົາຊິເອົາປາຂອງເຮົານີ້ໄປປາດໄສ້ມັນອອກ. ແມ່ນໆ. ຫຼັງຈາກເຮົາປາດໄສ້ປາແລ້ວນີ້ ເຮົາຊິຄູເຄື່ອງບ່ອນນອນບ່ອນຢູ່ຂອງເຮົາ ຄືເຕັນຜ້າບັດນີ້ແຫຼະ. ແມ່ນ. ແຕ່ວ່າໃນອັນເຮົານອນຄືນນີ້ນີ້ ອາເອື້ອຍບໍ່ໄດ້ຖ່າຍເນາະ. ແມ່ນ. ສາມາດເຂົ້າໄປເບິ່ງໄດ້ໃນຄລິບຊ່ອງຍາປາເວີນ ຕັ້ງແຕ່ມື້ວານນີ້ຫາຕອນເຊົ້າມື້ນີ້ເນາະ ມີໃນຄລິບຊ່ອງຍາປາເວີນ ແຕ່ວ່າໃນຊ່ອງອາເອື້ອຍນີ້ແມ່ນມີແຕ່ເຮົາເກັບມ້ຽນທີ່ພັກທີ່ນອນຂອງເຮົາ ແລ້ວກະເຮົາຍ່າງກັບບ້ານ. ແມ່ນ. ເອົາປານີ້ໄປຝາກໄປຕ້ອນໃຫ້ພໍ່ແມ່ຢູ່ບ້ານ. ມີແຕ່ໃຫ້ອາເອື້ອຍປາດໄສ້ປາອອກຕົວນີ້ກ່ອນເນາະ ຢ້ານມັນເນົ່າຄັນບໍ່ປາດ. ນີ້ແຫຼະຜົນງານທີ່ບ່າວຫຍັບເພິ່ນໃສ່ມອງ ເຮົາໄປຢາມມື້ເຊົ້າ. ເຄິ່ງໜຶ່ງນີ້ເຮົາເຮັດກິນແລ້ວ ສ່ວນຕົວນີ້ນີ້ເອົາເມືອຝາກໃຫ້ພໍ່ໃຫ້ແມ່. ປາທີ່ເຮົາປາດໄສ້ແລ້ວນີ້ ເຮົາປະໃນໝໍ້. ເຮົາປາດໄສ້ມັນອອກກະລຽບຮ້ອຍ ມີແຕ່ເຮົາຍັດໃສ່ໝໍ້ເລີຍ. ສ່ວນປານີ້ນີ້ ໂຕນາກເອົາໄປກິນ ແຕ່ເຮົາເສຍດາຍກະເລີຍເອົາເມືອໃຫ້ພໍ່. ເຮົາຊິເອົາຜ້າຢາງຂອງເຮົານີ້ໄປຊັກໄປລ້າງ ເພາະວ່າມັນເປື້ອນ. ໃຫ້ຫຍັບມ້ຽນເຄື່ອງຢູ່ໃນກ່ອນ. ຜ້າຫົ່ມ. ຄັນເຮົາບໍ່ປູຜ້າຫົ່ມອັນນີ້ນີ້ ໂອ້ ນອນຄືນນີ້ບໍ່ໄດ້ແລ້ວ ເຈັບໂຕ. ເຖິງວ່າມັນເປັນຊາຍກໍຕາມ ແຕ່ວ່າເມື່ອເຮົານອນນີ້ບໍ່ນຸ້ມ. ເອົາຜ້າຫົ່ມອັນນີ້ມາປູໃສ່ແຄ່ແນ່. ຜ້າຫົ່ມນີ້ເຮົາເອົາມາສອງຜືນ ແຕ່ວ່າຜືນໜຶ່ງນີ້ເຮົາປູ ຜືນໜຶ່ງນີ້ເຮົາຫົ່ມເອົາ. ຜ້າຫົ່ມລຸ້ນນີ້ນີ້ ຢູ່ລາວເຮົາບໍ່ຄ່ອຍເຫັນເຂົາເຈົ້າຂາຍ. ອັນນີ້ກໍຂອງ FC ຈາກຝັ່ງໄທຝາກມາໃຫ້ ກໍຄືຂອງພີເດ ເພິ່ນຝາກມາໃຫ້. ພັບຜ້າຢາງອີກ. ຜ້າຢາງເຮົາປົກເຕັນ ເພາະວ່າຜ້າບັດອັນນີ້ມັນກັນຝົນບໍ່ຢູ່ ນີ້ບາງຈຸດມັນຮົ່ວ. ກະທົງທີ່ເຮົາເກັບໝໍ້ ຍັດໝໍ້ ໝໍ້ຂອງກິນ ຢູ່ນີ້ຍັງເດ້ ຂອງກິນຕອນເຊົ້າ ເອົາໄປກິນຢູ່ບ້ານເລີຍ ກິນກັບພໍ່ກັບແມ່ຈັກໜ້ອຍ. ໃສ່ກະຕຸກນ້ຳໜ້ອຍ ເອົາມາ ຍັດໃສ່ຢູ່ນີ້ເລີຍ. ເອົານ້ຳຮ້ອນຫັ້ນຫາຍໃສ່ຕຸກນ້ອຍຫັ້ນ. ນ້ຳທີ່ເຮົາຕົ້ມກໍເຮົາກິນຍັງບໍ່ທັນໝົດ. ເອົາເມືອກິນຕາມທາງ. ຍັດໃສ່ກະສອບອັນນີ້. ເຂົ້ານີ້ກໍຍັງເຫຼືອ. ໝໍ້ທີ່ເຮົາຕົ້ມນ້ຳນີ້ ເຮົາຕ້ອງລ້າງ ກັບໃສ່ແລ້ວ ເພາະວ່າມັນເປື້ອນ. ຄື່ອງໂຕອື່ນນີ້ເຮົາເກັບໝົດແລ້ວ ເຫຼືອແຕ່ຜ້າບັດທີ່ເຮົາປົກເບື້ອງເທິງ. ໃສ່ເລີຍ ຜ້າບັດສອງໃບ ໃສ່ຖົງບ່ອນດຽວ. ມອງນີ້ຍັດໃສ່ບ່ອນດຽວ ຖົງໃຫຍ່. ຕອນມານີ້ໃສ່ຖົງນ້ອຍ ແຕ່ວ່າຕອນກັບນີ້ຖົງນ້ອຍນີ້ບໍ່ລົ້ມແລ້ວ. ເຕັມແຕ່ໃບໄມ້ ແຕ່ຍັງບໍ່ທັນແກະອອກ. ຊ້ຳຊິເອົາອອກໄດ້ຢູ່ບ້ານ. ລຽບຮ້ອຍ ເຮົາເກັບມ້ຽນເຄື່ອງບ່ອນນອນບ່ອນຢູ່ຂອງເຮົາ ຍັດໃສ່ກະຖົງໃສ່ກະສອບສຳເລັດແລ້ວ. ບັງດູເຈົ້າ. ຕອນນີ້ພວກເຮົາກໍມາຮອດບ້ານແລ້ວເນາະ ອາບນ້ຳອາບທ່າລຽບຮ້ອຍ ມີແຕ່ຊິມາເຮັດອາຫານທ່ຽງກິນ. ໂຕນີ້ນີ້ເຮົາຊິເຮັດອາຫານທ່ຽງ ສ່ວນໃນຊາມນີ້ເຮົາຍ່າງໄວ້ເຄິ່ງໜຶ່ງ ປະຫາຕອນແລງອີກ. ຂອງກິນເຮົາກໍສຸກລຽບຮ້ອຍບາດນີ້. ລຽບຮ້ອຍສຳລັບອາຫານທ່ຽງເຮົາ. ເຮັດບໍ່ຫຼາຍດອກ ເພາະວ່າພໍ່ແມ່ ແລະ ບ່າວຍູບນີ້ເຂົາກິນແລ້ວ ຂອງກິນແຕ່ເຮົາເອົາມາແຕ່ຫ້ວຍໃຫ້ພວກເພິ່ນກິນ ເຮົານີ້ມາເຮັດຕໍ່ອີກຢູ່ເຮືອນ. ເຮົາເຮັດອາຫານກະແລ້ວ ມີແຕ່ເຮົາຊິລົງມືກິນເຂົ້າ ກິນເຂົ້າສອງຄົນ ເພາະວ່າພໍ່ແມ່ ແລະ ບ່າວຍູບເຂົາກິນແລ້ວ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາກິນເຂົ້າທ່ຽງນຳກັນ. ມັນອອກສີແລງໆແລ້ວໄດ໋ນີ້ 2 ໂມງແລ້ວ. ຂອງກິນເຮົາເອົາມາຈາກຫ້ວຍໃຫ້ພໍ່ແມ່ກິນ ຕັ້ງແຕ່ເພິ່ນເຮັດໃໝ່ອີກ. ເຂົ້ານີ້ເຂົ້າທີ່ເຮົາເອົາມາແຕ່ຫ້ວຍຫັ້ນ ເຂົ້າເກົ່າ.